ລີເນາະ. ຂ້ອຍກິນໄດ້ບໍ່ນີ້ ພໍ່ລູກແພດຊື້ມານີ້? ຖາມໄອ້ເທີດດູແລ້ວບັດນີ້ ຊື້ມາໃຫ້ໄອ້ເທີດລະ. ຖາມພໍ່ນ້ອງແພດ. ຫຍອກຊື່ໄດ້ພໍ່ລູກແພດເດ້ ຫາກຊິກິນອີ່ຫຼີ. ຫຍອກຊື່ໆ ກໍ ໄດ້ ກ່ອນຍັນເປື່ອຍໄປແລ້ວຈັກ. ບໍ່ ຍັງຢູ່ເນາະເທີດເນາະ. ວ້າ ຄິດວ່າຊິເປື່ອຍດົນເຕີບ. ເປັນທິດແລ້ວບໍ່ນີ້ນ້ຳກ້ອນ? ເປັນທິດແລ້ວເດ້. ຢ່າແມ່ ເປັນທິດ. FC ຊິເຫຼືອເຊື່ອເນາະ. ເອີ ຊື້ມາບ່ອງໜຶ່ງນີ້ແຫຼະ. ຫາກໄດ້ຢູ່ 2 ຊົ່ວໂມງປາຍເນາະເທີດເນາະ. ແຕ່ບ່າຍໂມງ ຕອນນີ້ກໍ 3 ໂມງລະ. ເພິ່ນເຕີມເນາະ. ຜິວຊິບໍ່ຂຽວບໍ່ເຮີ້ຍ? ກິນນ້ຳຂຽວນີ້. ໂອ້ຍ ຜິວຊິບໍ່ອອກສີຂຽວເບິດບໍ່? ຂຽວຫົວ. ຫັ້ນເດ້ ເຮັດຈຳເວົ້າຈຳຜັກບາດ. ຈຳຜັກ. ໄອ້ເທີດປູກຫຍັງແຖວເປັນຂຸມເປັນຂຸມຈັ່ງຊີ້? ຖົ່ວ. ຖົ່ວ. ເທີດເລີ່ມປູກໝາກຖົ່ວປີກໂລດເດ້ນີ້. ຖົ່ວ ຖົ່ວຕັ້ງ. ເອີ ໝາກຖົ່ວ ມັນບໍ່ອອກ. ໝາກຖົ່ວໂຕໃນອັນເອົາໃຫ້ຂ້ອຍນະຍັງບໍ່ໄດ້ປູກ. ບໍ່ໄດ້ປູກ. ຂ້ອຍໄດ້ໃນໝາກຖົ່ວໄອ້ເທີດປັ່ນວານນີ້. ໝາກຖົ່ວຫຍັງ? ຖົ່ວປີແລ້ວເວົ້າ. ໝາກຖົ່ວໄຮ່ນະບໍ່? ເອີ ຍັງຢູ່ບໍ່ໄອ້ເທີດ? ຢ່າເວົ້ານາ. ຍັງຢູ່. ຄັນຢາກໄດ້ຂ້ອຍຊິປັນເຈົ້າດອກ 10 ໃນ. ປັນ ປັນໃຜນະ? 10 ເມັດ. ແມ່ນ ຂ້ອຍຊິປັນເນາະ. ບໍ່ ໝາກຖົ່ວອັນໄອ້ເທີດໄປປູກ ມາຫໍ່ເຂົ້າຕົ້ມ ໃນໄຮ່ຫັ້ນນະ ອັນໄຮ່ອັນທີ່ແລ້ວຫັ້ນນະ. ເພາະວ່າຂ້ອຍມີສວນຢູ່ປ່າແລ້ວ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ຮ້ານເຂົາຊິປິດ. ເດ້ ເປີດພາບຂຶ້ນກໍໄດ້. ສະບາຍດີ. ເປັນຈັ່ງໃດຄືໄດ້ອອກມາມື້ນີ້? ໄປໆ ກັບ. ຕຽມກັບແລ້ວບໍ່? ແມ່ນ. ດຽວເບິ່ງໄອ້ເທີດກ່ອນ ລາວເຮັດຫຍັງເນາະ. ແມ່ນໆໆ. ເອົ້າ ໄອ້ເທີດເຮັດຫຍັງອັນນີ້? ກິນໝາກມ່ວງ. ເບິ່ງ. ຫ່ຽວ. ອໍ ແຕ່ກິນແບບບໍ່ໄດ້ມີແນວຈ້ຳບໍ່ນະ? ໝາກມ່ວງນີ້ແກ້ເມື່ອຍ. ໂອ້ຍ ເວົ້າໄປລະບາດເດ້. ໝາກມ່ວງກໍແກ້ເມື່ອຍເນາະ ພໍ່ລູກແພດ. ແມ່ນ. ໝາກຂາມນີ້ໄປທາງໃດເບິດແລ້ວ? ໝາກຂາມອັນວ່າຊິເອົາໃຫ້ຂ້ອຍວານນີ້ນະບໍ່? ໂອ້ຍ ກໍບອກແລ້ວວ່າກິນກັບເຂົ້າ ໄດ້ກິນຍ້ອນແລ້ວເດ້. ໄປໃສ່ຕົ້ມເນາະ. FC ຝາກຖາມອ້າຍເທີດລະ. ທັນເລີຍ. ໂທລະສັບອ້າຍເທີດຢູ່ໃສນະ? ຢູ່ເຮືອນ. ວ່າຢູ່ເຮືອນ. ຫຼາຍມື້ແລ້ວ. ບໍ່ໄດ້ສາກແບັດ. ບໍ່ໄດ້ສາກແບັດ. ຂ້ອຍໂທກໍບໍ່ຕິດ. ຂ້ອຍວ່າ ມັນໄດ້ ຂ້ອຍໂທກໍບໍ່ຕິດດຽວນີ້ນະ. ໂທກໍສະໝ້ອຍຢູ່. ສະໝ້ອຍ. ຈຳໂທລະສັບໄຂ້. ອ້າວ ໄປວ່າ. ນ້ຳເຢັນໃຜຊື້ມານີ້? ຂ້ອຍນີ້ແຫຼະຊື້ມາ. ໃຈດີອີ່ຫຼີເນາະ. ຂ້ອຍກິນໄດ້ບໍ່ນີ້ ພໍ່ລູກແພດຊື້ມານີ້? ຖາມໄອ້ເທີດດູແລ້ວບັດນີ້ ຊື້ມາໃຫ້ໄອ້ເທີດລະ. ຖາມພໍ່ນ້ອງແພດ. ຫຍອກຊື່ໄດ້ພໍ່ລູກແພດເດ້. ຫາກຊິກິນອີ່ຫຼີ. ຫຍອກຊື່ໆ ກໍໄດ້. ແຕ່ກ່ອນຍັນເປື່ອຍໄປແລ້ວຈັກ. ບໍ່ ຍັງຢູ່ເນາະເທີດເນາະ. ວ້າ ຄິດວ່າຊິເປື່ອຍດົນເຕີບ. ເປັນທິດແລ້ວບໍ່ນີ້ນ້ຳກ້ອນ? ເປັນທິດແລ້ວເດ້. ຢ່າແມ່ ເປັນທິດ. FC ຊິເຫຼືອເຊື່ອເນາະ. ເອີ ຊື້ມາບ່ອງໜຶ່ງນີ້ແຫຼະ. ຫາກໄດ້ຢູ່ 2 ຊົ່ວໂມງປາຍເນາະເທີດເນາະ. ແຕ່ບ່າຍໂມງ ຕອນນີ້ກໍ 3 ໂມງລະ. ເພິ່ນເຕີມເນາະ. ຜິວຊິບໍ່ຂຽວບໍ່ເຮີ້ຍ? ກິນນ້ຳຂຽວນີ້. ໂອ້ຍ ຜິວຊິບໍ່ອອກສີຂຽວເບິດບໍ່? ຂຽວຫົວ. ຫັ້ນເດ້ ເຮັດຈຳເວົ້າຈຳຜັກບາດ. ຈຳຜັກ. ໄອ້ເທີດປູກຫຍັງແຖວເປັນຂຸມເປັນຂຸມຈັ່ງຊີ້? ຖົ່ວ. ຖົ່ວ. ໄອ້ເທີດເລີ່ມປູກໝາກຖົ່ວປີກໂລດເດ້ນີ້. ຖົ່ວ ຖົ່ວຕັ້ງ. ເອີ ໝາກຖົ່ວ ມັນບໍ່ອອກ. ໝາກຖົ່ວໂຕໃນອັນເອົາໃຫ້ຂ້ອຍນະຍັງບໍ່ໄດ້ປູກ. ບໍ່ໄດ້ປູກ. ຂ້ອຍໄດ້ໃນໝາກຖົ່ວໄອ້ເທີດປັ່ນວານນີ້. ໝາກຖົ່ວຫຍັງ? ຖົ່ວປີແລ້ວເວົ້າ. ໝາກຖົ່ວໄຮ່ນະບໍ່? ເອີ ຍັງຢູ່ບໍ່ໄອ້ເທີດ? ຢ່າເວົ້ານາ. ຍັງຢູ່. ຄັນຢາກໄດ້ຂ້ອຍຊິປັນເຈົ້າດອກ 10 ໃນ. ປັນ ປັນໃຜນະ? 10 ເມັດ. ແມ່ນ ຂ້ອຍຊິປັນເນາະ. ບໍ່ ໝາກຖົ່ວອັນໄອ້ເທີດໄປປູກ ມາຫໍ່ເຂົ້າຕົ້ມ ໃນໄຮ່ຫັ້ນນະ ອັນໄຮ່ອັນທີ່ແລ້ວຫັ້ນນະ. ເພາະວ່າຂ້ອຍມີສວນຢູ່ປ່າ ແລ້ວຂ້ອຍໄປປູກໄວ້ ແລ້ວເດືອນ 11 ແລ້ວວ່າເກັບກິນ. 10 ເມັດ. ຂ້ອຍໃຫ້ເຈົ້າ 10 ເມັດ ເມຍເຈົ້າ 10 ເມັດ ເອົາພຸ້ນລະ ເປັນ 20 ເນາະ. ລູກຂ້ອຍ 10 ເມັດ. ອ້າວ 40 ເມັດມາເນາະ. ໃນໝາກຖົ່ວ ໂອ້ຍ ເພື່ອຈະໄປປູກເບິດ 40 ໃນເນາະ ໄດ້ເປັນປ່າໃຫຍ່ພຸ້ນເດີ. ໃຜຊິໄປປູກເທື່ອລະໃນ? ໝາກຖົ່ວ ໝາກຖົ່ວເຮົາປູກນຳປ່ານຳໄຮ່ນະ ເຮົາຂຸດໄປຕາມໄຟໄໝ້ນີ້ ມັນຂຶ້ນເອງມັນໄດ້ໝາກຖົ່ວເຮືອ. ແລ້ວທຳຊິກິນບໍ່? ທຳຊິກິນ. ບັດເຖິງຂົ້ວເປັນນະ. ເອີ ທຳຊິກິນແບ້ນະ. ບໍ່ແລ້ວ ເຮັດຮົ້ວໄວ້ນະເນາະ. ມັນຢູ່ກາງໂຄກກາງປ່າ ແບ້ບໍ່ມີ. ປູກຍາມນີ້ບໍ່ເປັນດອກເນາະ. ບໍ່ເປັນ. ປູກປະໄວ້ຍາມຝົນ. ຫົດນ້ຳບໍ່ເປັນບໍ່? ມັນເຫິງໄອ້ເທີດ ເຈົ້າຊິປູກເຮັດຫຍັງ? ກະເຖິງຂວບປີຄືເກົ່າແລ້ວຈັ່ງເປັນ ປູກຍາມນີ້ ກໍພຸ້ນລະຈັ່ງເປັນນະ ກ່ຽວເຂົ້າຄືເກົ່າ ແນວມັນເດ້ ເວົ້າງ່າຍໆ ຮອດອາກາດນັ້ນລະມັນເປັນເນາະ. ເປັນໃດຄືເປັນແນວນັ້ນ? ຂ້ອຍກໍງົງຢູ່ ປູກປະປູກຖິ້ມໄປຊື່ ໄລ່ເຮືອຊື່ກໍຍັງເກີດນະ. ໝາກຖົ່ວນັ້ນນີ້ບໍ່ມີໃຜອັນປູກແບບວ່າອັນນັ້ນນະດີ ມີແຕ່ປູກປະໄວ້. ບໍ່ມີໃຜເອົາຈິງເອົາຈັງວະ. ແມ່ນ ແລ້ວມັນຂຶ້ນນະງາມແບບທຳມະຊາດ ໝາກມົກ ມົກໃຫຍ່ ປີດຽວ. ແມ່ນ ດົກເນາະ ດົກ ດົກ ແຕ່ວ່າທຳມະຊາດ ແບບຄືອັນພຸ່ມພິມແບບນີ້ ເຮົາປູກໄວ້ນີ້ ໂອ້ ບໍ່ໄດ້ມັນເກີດນີ້ ທຳຊິກິນ. ໃຫ້ກິນນ້ຳເຢັນໃຫ້ນີ້ ຮອດຂາຍ. ແມ່ນ ຮອດຂາຍນະ ອັນນັ້ນກໍ ພີ່ນ້ອງເອີຍ. ແມ່ນບໍ່ ໄອ້ເທີດ? ຜູ້ບໍ່ມີ ບໍ່ມີເດ້ ແນວມັນນະ. ແມ່ນ ມານັ່ງນະ ພໍ່ແພດຊິເຢັນນ້ຳໃຫ້ກິນນີ້ ໂອ້ຍ. ນີ້ເດ້ພີ່ນ້ອງເອີຍ ທາງບ່າວບອດກໍໄດ້ ຊິເປັນມືກ້ອງໃຫ້ບ່າວບອດກ່ອນ. ອ້າວ ຊິເຢັນນ້ຳໃຫ້ກິນນີ້. ຄົນບໍ່ໄດ້ຢາກນ້ຳປານໃດນະຂ້ອຍນະ. ເອີຍ ມາກະ ບໍ່ປະຕິເສດນ້ຳໃຈເພິ່ນດອກ. ມື້ນີ້ຂ້ອຍດີໃຈເຫັນອັນພໍ່ລູກແພດ. ເປັນແນວໃດຈັ່ງໄດ້ເຫັນເພິ່ນບັດນີ້? ແຕ່ເກົ່າ ດີໃຈບໍ່? ຄາເຮັດເຮືອນ. ກິນໃຫ້ເທີດແດ່ນ້ຳນະ. ເອົາບໍ່ເທີດ? ໄອ້ເທີດລາວຍັງສູບຢາຢູ່ ລາວບໍ່ກິນ ປະໄວ້ນັ້ນ. ມັນນັດແຕ່ເຮືອນບໍ່ຈັກແຫຼະ. ຫຶ? ຮະ? ມັນນັດກັນມາແຕ່ເຮືອນບໍ່ຈັກແຫຼະ. ແມ່ນບໍ່ພໍ່ລູກແພດ? ຢ້ານແມ່ນຢູ່ເດີຂ້ອຍ. ໄອ້ເທີດເວົ້າຖືກອີ່ຫຼີເນາະ ບ່າວບອດເຮັດອັນເວົ້ານັ້ນແທ້ ນັດກັນມາແຕ່ເຮືອນພຸ້ນ. ເຮັດຕາລີເວົ້າເດ້ ເຮັດຕາລີເວົ້າ. ເປັນໄງພໍ່ລູກແພດ? ມາທາງພີ້ຖາມເລື່ອງເຮືອນເລື່ອງຊານຈັກເລັກໜ້ອຍມາ. ໂອ້ຍ ບ່າວບອດ ຕັ້ງໄວ້ມັນບໍ່ລົ້ມບໍ່ນີ້? ບໍ່ຢອກ ກະຕັ້ງດີໆແລ້ວເຈົ້າກໍໄດ້. ຂ້ອຍວ່າດີເດ້ນີ້. ມັນດີແລ້ວກໍນັ່ງ ນັ່ງລົງ. ເປັນຈັ່ງໃດ? ເລື່ອງເຮືອນເລື່ອງຊານຄືເຮັດໃຫຍ່ໂຕມະໂຫລານລ້ານແທ້ ເຮັດໄດ້ຈັ່ງມີເງິນຫຼາຍແທ້ເຮີ້ຍ. ມັນບໍ່ແມ່ນວ່ານັ້ນ ທຳອິດນະຄິດວ່າມັນຊິບໍ່ໃຫຍ່ປານນັ້ນ ບ່າວບອດ. ຕັ້ງນະສອງຫ້ອງ ທາງຍາວໄປຊີ້ນະ ຕັ້ງນະ 4 ແມັດ ຫ້ອງລະ 3 ຄູນ 4 ນະ ບ່າວບອດ ຫ້ອງໜຶ່ງນະ. ບໍ່ແລ້ວບັດຍໍເສົາຂຶ້ນ ປາດໂທ້ ບັກໃຫຍ່ອັນນີ້ນະ. ຫຼືວ່າມີສະປອນເຊີບໍ່? ສະປອນເຊີກໍມີແຕ່ M100 ແຫຼະ ສະປອນເຊີກໍເຈົ້າໃຫ້ພວກມັນແລ້ວ. ກະຖ້າຜູ້ໃຫຍ່ເພິ່ນບໍ່ຊ່ອຍກະແຮງອັນນັ້ນພີ່ນ້ອງເອີຍເນາະ. ທາງເອື້ອຍຈູດີ້ເພິ່ນກະຊ່ອຍ ທາງແມ່ລິນເພິ່ນກະຊ່ອຍເຂົ້າມາຫຼາຍເຕີບພີ່ນ້ອງເອີຍເນາະ. ຖືວ່າພໍສົມຄວນຢູ່ບໍ່? ແມ່ນ ພໍສົມຄວນ ເວົ້າງ່າຍໆກະຫຼາຍເກືອບ ຫຼາຍເຕີບຫັ້ນນະ. ໂດຍ ເພິ່ນຊ່ອຍເຮົາມາກະໄດ້ ດີໃຈນຳ. ໂດຍ ເດີ ຍັງອັນທີມເຮົານີ້ຍັງຜູ້ໜຶ່ງ ຂ້ອຍຢາກໃຫ້ອັນພີ່ນ້ອງ FC ຊ່ອຍນະ. ໂດຍ ບ່າວຈ້ອຍ Channel. ໂດຍ ເຫັນລາວຖ່າຍຄລິບເຮືອນລາວລົງ. ໂດຍ ຄືຊຸມເຮົາເຈົ້າຂ້ອຍນີ້ຍັງວ່າ ມັນກະບໍ່ເຖິງຂັ້ນວ່າຮັ່ງ ກະພໍໄດ້ກິນໄດ້ຢູ່ແລ້ວນະ. ບັດຄືຂ້ອຍນີ້ກະທຳມະດາເບາະ. ໂຍ ເຈົ້າແຮ່ງເຕັງແລ້ວ ເຮັດເຮືອນຫຼັງບັກໃຫຍ່ເນາະ. ມັນບໍ່ແລ້ວເດ້ຊະ ບ່າວຈ້ອຍ ເວົ້າໄປຢູ່ຫັ້ນ ອີກຢ່າງວິວລາວ ຊິໄດ້ ບ່າວຈ້ອຍກະຄົນຊື່ເນາະ. ເອີ ຄົນຊື່ບໍ່? ເຈົ້າເບິ່ງນະ ຂ້ອຍກະແພງລາວຢູ່ເດ້ບ່າວຈ້ອຍ. ແມ່ນ ອ້າວ ຄົນເວົ້າຕົງໄປຕົງມານັ້ນແຫຼະເນາະ. ຂ້ອຍຢາກໃຫ້ລາວພໍໄດ້ເວລາເຮົາເມືອແວ່ນະ. ແມ່ນໆ ຂ້ອຍກະບໍ່ທັນມີຄືກັນກະເທີບ ແຕ່ວ່າຂ້ອຍຫາກຢາກໃຫ້ລາວໄດ້ ວ່າຫັ້ນແຫຼະພີ່ນ້ອງເອີຍເນາະ. ບ່າວຈ້ອຍ ພໍ່ລູກແພດກະຄາດວ່າຊິແລ້ວບໍ່ເຮືອນປີນີ້? ກະຍັງບໍ່ຮູ້ ເຮົາຄ່ອຍເຮັດຄ່ອຍເປັນຄ່ອຍໄປເລື້ອຍໆ ເພາະວ່າເຮົາໄລ່ມາສ່ຳໃດເຮົາກະຊື້ໄປເລື້ອຍໆຫັ້ນນະ. ເພາະວ່າມຸງຫຼັງຄາເຮົາກະມຸງແລ້ວຫັ້ນນະ ແຕ່ວ່າບັດນີ້ເຮົາກະຫາງົບ ບລັອກກໍ່ກະມີແລ້ວ. ແມ່ນ ບລັອກກະມີແລ້ວ ມີແຕ່ວ່າເຮົາຫາງົບຄ່າຊ່າງ ຫຼືວ່າຊື້ປູນ ກະມີແລ້ວ. ປ່ອງຢ້ຽມນີ້ອັນໃດ? ອ້າວ ວົງກົບນະບໍ່? ວົງກົບນະ. ແມ່ນ ວົງກົບນະ ເຮົາເຮັດແລ້ວແລ້ວ. ເຄື່ອງເຮືອນຄົບແລ້ວ ມັນກະແລ້ວປີນີ້ແຫຼະຊະ. ກະ ບໍ່ແມ່ນຊິໄດ້ຂຶ້ນເດືອນ 4 ນີ້. ໂອ້ຍ ບໍ່ໄດ້ດອກໄອ້ເທີດເອີຍ. ມາຊ້ອນໄອ້ເທີດໄປຂຶ້ນນຳໄດ໋. ແມ່ນ ຖ້າໄດ້ຂຶ້ນກະໂອ້ຍເນາະ. ມາຊ້ອນເອົາໄດ້ຂ້ອຍ ໃຫ້ເຈົ້າເອົາລົດໃຫຍ່ມາແວ່ເອົາໂລດແລ້ວ ເນາະ ໄອ້ເທີດໄປ ເນາະ ໄອ້ເທີດ ໄປຂູດແວ່ເຮືອນພໍ່ລູກແພດເນາະ. ເອົາ ດີໃຈນຳໝູ່ຄູ່ທີ່ໄດ້ເຮັດເຮືອນໃໝ່ກະໄດ້. ໃຫ້ມັນແລ້ວກ່ອນ ເຈົ້າກະໄດ້. ໂອ້ ເຫັນຍາມນັ້ນກະເນາະ ໄອ້ເທີດ. ຖືວ່າ ໂອ້ ແພງອຸປະກອນຊຸມື້ນີ້ເນາະ. ຊື້ຫຍັງ ປາດ ແມ່ນໆໆ ແພງພີ່ນ້ອງເອີຍ. ກະຖືວ່າສົມຄວນ ແສນໜຶ່ງ ຈຳເງິນ 10 ພັນ ຈຳເງິນ 10 ພັນຕະກີ້ເນາະ. ແມ່ນໆ ແພງ ແສນໜຶ່ງໄດ້ສະປອນເຊີລະສີ່ຫ້າປ່ອງເດ້ຄູ່ມື້ນີ້ເນາະ. ແມ່ນ. ຄືວ່າຫັ້ນແຫຼະ ຖ້າຜູ້ຫຼັກຜູ້ໃຫຍ່ເພິ່ນບໍ່ຊ່ອຍ ແຮງບໍ່ແລ້ວເລີຍລະ ແມ່ນ ພີ່ນ້ອງເອີຍເນາະ ແມ່ນ ຍັງໄກ ເພິ່ນບໍ່ແຝງກະ ເພິ່ນຍື່ນມືເຂົ້າມາຊ່ວຍ ເຮົາກະມີກຳລັງໃຈຫັ້ນເດ້ ຢາກສູ້ຕໍ່ແບບນີ້ຫັ້ນນະ ໂດຍ ຢາກເລີ່ມເຮັດໄປເລື້ອຍໆຫັ້ນນະ. ແຕ່ກີ້ນີ້ຢາກເກັບໃຫ້ມັນພໍນີ້ ເຮົາຈັ່ງຊື້ອັນນີ້ ອັນນີ້ໄປຫັ້ນນະ. ເປັນແນວໃດຈຶ່ງຕັດສິນໃຈເຮັດທຳອິດນະ ເຮືອນ ກະມີບ່ອນຢູ່ບໍ່? ກະມີຢູ່ພີ່ນ້ອງເນາະ ກະຢູ່ນຳພໍ່ເຖົ້າແມ່ເຖົ້າຫຼາຍຄົນນັ້ນແຫຼະ. ບໍ່ມີເຮືອນໂຕເອງເນາະ. ແມ່ນ ບໍ່ມີເຮືອນໂຕເອງ ເພາະວ່າຢູ່ໃນເຮືອນພໍ່ເຖົ້າແມ່ເຖົ້ານີ້ກະມີຢູ່ 10 ປາຍຄົນ ຄືພໍ່ແພດເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ. ຫຼາຍ. ແມ່ນ 13 ຄົນ ອ້າຍເທີດເອີຍ ຢູ່ໃນເຮືອນນະ ໜຶ້ງເຂົ້ານີ້ສອງຫວດເດ້ ຫຼາຍກວ່າເຮືອນປ້າແຕວອີກ ຄົນໃນເຮືອນນະ. ຊື້ປາທູມາໂລໜຶ່ງນີ້ແຈ່ວບໍ່ພໍເນາະ. ປົນກິນນັ້ນແຫຼະ. ໂລໜຶ່ງນີ້ແຈ່ວບໍ່ອີ່ມ. ແມ່ນ ເຮືອນປ້າແຕວນີ້ມີວ່າຫຼາຍຢູ່ ຫາລູກເຕົ້າລາວກະຮອດບໍ່ 13 ຄົນ ກໍຢ້ານບໍ່ຮອດ. ບໍ່ຮອດ. ຕື້ ປ້າແຕວ ແຕ່ວ່າລາວແຕກນີ້ຢູ່ໃຜຢູ່ມັນນີ້ແລ້ວເນາະ. ແມ່ນ ເພາະວ່າ ຢູ່ນຳ ຄົນອື່ນຫັ້ນແຫຼະ ລູກຫຼານຄົນອື່ນເຂົາມາຫຼິ້ນນຳ. ນີ້ 13 ຄົນ ພາເຂົ້າກະບາງມື້ກະສອງພາ ບາງມື້ກະພາໃຫຍ່ໆຮອບຫັ້ນນະ. ຄືວ່າຫັ້ນແຫຼະ ປາທູກະປົ່ນຄືບໍ່ບອດເວົ້າຫັ້ນແຫຼະ. ຫຼາຍຄົນເນາະ. ແມ່ນ. ມັນກະແຊບໄດ໋. ອ້າຍເທີດ ໄດ້ເຮືອນໄດ້ຊານນີ້ ລາວໄດ້ເຮືອນຫຼັງນີ້ ລາວກໍໄດ້ບ່ອນຢູ່ບ່ອນເຊົາເດ້ ອ້າຍເທີດເນາະ. ໂດຍ ຖືວ່າຜູ້ໃຫຍ່ເພິ່ນຊ່ອຍນີ້ບໍ່ຜິດຫວັງ. ແມ່ນ. ຖືວ່າໄດ້ບຸນແບບເຕັມຮ້ອຍເລີຍ. ແມ່ນ ບໍ່ຜິດຫວັງເລີຍແຫຼະ. ຊ່ອຍຄົນທີ່ວ່າດ້ອຍໂອກາດ. ຊ່ອຍຄົນທີ່ບໍ່ມີບ່ອນຢູ່ບ່ອນເຊົາ ບໍ່ມີບ່ອນເພິ່ງ ຄືເຫັນຫັ້ນແຫຼະ ລາວອ້ອຍໃສ່ກໍບໍ່ໄດ້ຕອນທຳອິດ ໄດ້ແມ່ລິນເບິ່ງເຫັນກໍເລີຍ ແມ່ນ ຊື້ດິນໃຫ້ເນາະ. ແມ່ນໆໆ. ດີໃຈບໍ່ອ້າຍເທີດ? ແມ່ລິນນີ້ ຖ້າເພິ່ນບໍ່ຍື່ນມືເຂົ້າມາໃນຊ່ວງນັ້ນ ໂອ້ ຈັກຊິວ່າຈັ່ງໃດເນາະ ອ້າຍເທີດເນາະ. ແລ້ວກໍອັນ ສາວໃບ ເລ່ລ່ອນ. ເລ່ລ່ອນ. ໂອ້ຍ ດຽວນີ້ຂ້ອຍບໍ່ເຫັນເຈົ້າແລ້ວ ຈັກຢູ່ໃສເນາະ. ຈັກຢູ່ໃສແລ້ວ ຂ້ອຍກໍແບບອີ່ຕົນ ແບບອີ່ຕົນແຕ່ເຈົ້າຫັ້ນແຫຼະ ຕອນນັ້ນກໍຈັ່ງແບບຢາກຖ່າຍຕໍ່ຫັ້ນນະ ຢາກໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເຫັນ ສຸດທ້າຍກໍສົມກັບທີ່ເຮົາຕັ້ງໃຈໄວ້ອີ່ຫຼີ ເທີດເດ້. ໂດຍ ໂດຍ ຕາມຫາຈົນເມື່ອຍຕອນນັ້ນເນາະ. ແມ່ນ ຕາມຫາຈົນພໍ້ ຄືສາວໃບກໍໄດ້. ໂອ້ ພໍ່ແພດເອົາກ້ອງກັນມາຖ່າຍຍໍຕາເວັນອີ່ຫຼີນີ້ ຕັ້ງຢູ່ທາງບໍ່ຍໍແລ້ວເນາະ. ເອົາ ໂອເຄ ພີ່ນ້ອງເອີຍເນາະ ມີແຕ່ວ່າທາງເຮົາກໍຊິໄດ້ກັບກ່ອນນະເທີດເດີ. ເດີ ເທີດເດີ. ກັບໄປເທີດກ່ອນ. ແມ່ນໆ. ເພາະວ່າຄ່ອຍຄ່ຳລົງແລງແລ້ວ ເຮົາກໍເດີນທາງໄກ. ບ່າວບອດນີ້ລາວຢູ່ໃກ້ເດ້ນີ້ ລາວຢູ່ປາກທາງນີ້. ໃຜເວົ້າ ເວົ້າໄວເນາະເທີດ. ໄປເດີ ເດີ. ເປັນໃດເທີດ ປະໄວ້ມັນແຫ້ງກ່ອນບໍ່ ຈັ່ງປັ້ນນີ້ຮະ? ແລ້ວ ເຂົາເມື່ອຍເນາະ ເນາະ. ສູບຢາແລ້ວນີ້ບໍ່? ວັດຖ່າຍທາງເມືອເຮືອນໄອ້ເທີດໄປໃສໄປ? ຮະ? ຖ່າຍທາງເມືອເຮືອນໄອ້ເທີດນີ້. ແມ່ນບໍ່? ເອີ ເອົາອີກ ມັນກໍເຫັນໝົດແລ້ວ. ຮະ? ເອົາອີກ ເຫັນໝົດແລ້ວ. ແລ້ວລຸກໄປບັດນີ້ແມ່ນເຫັນໝົດແລ້ວ. ໂອ້ ລຸກມາເບິ່ງດູໄອ້ເທີດ. ໃຫ້ສູບຢາກິດກອກກ່ອນບໍ່? ເຮົາແພດພ້າວແບບໃດ ດຽວນີ້ເລົ່າເຫດຜົນຫຍັງກວ່າ? ແປວ່າມີແນວຊິຊື້ເມືອໃຫ້ຊ່າງເຮັດ. ຖ່າຍຄືບໍ່ທັນຈົບຄລິບຈົບເອີຍ ທັງອັນນີ້ຄຸມກັນໄປໆຢູ່. ນີ້ໄດ້ຄືວ່າ 20 ນາທີເດ້. ພໍແລ້ວ 20 ນາທີ 10 ນາທີວ່າ 20. ເຮົາຖ່າຍເມືອອີກ 10 ນາທີໄດ້ ທາງລະຫວ່າງທາງເມືອ. ໄປຫຼາຍ. ເອົ້າ ມີແຕ່ວ່າແນວນັ້ນເດີເທີດເດີ ມື້ໜ້າຊິ ແມ່ນ ເຂົ້າມາຫຼິ້ນນຳໃໝ່ເນາະ. ແມ່ນ. ຊື້ນ້ຳເຢັນນ້ຳຫຍັງມາຝາກມາຕ້ອນ ພໍໄດ້ລົມກັນເນາະ. ແມ່ນ. ພໍ່ລູກແພດ ໄດ້ລົມໄດ້ຫົວ ນັ່ງຍິ້ມນັ່ງແຍ້ມ. ແມ່ນໆ. ກະມ່ວນຊື່ນລະ. ຂ້ອຍບໍ່ໄດ້ລືມຫຍັງບໍ່ພໍ່ແພດ? ລືມຮອຍ. ຮະ? ລືມຮອຍ. ລືມຮອຍ ເບິ່ງ ເອົາກູ້ຂຶ້ນກ່ອນຊັ້ນນະ ປະໄວ້ແຕ່ຮອຍລົດນີ້ແຫຼະເນາະ. ເອີຍ ລືມຮອຍ. ເບິ່ງຊິຖ່າຍທາງເມືອກ່ອນເນາະ. ແມ່ນ. ພໍ່ລູກແພດ. ແມ່ນແລ້ວ ບໍ່ ອັນເດ້ ບ່ອງເພິ່ນບຸກເບີກຊິປູກຢາງໄດ໋ນີ້ ພໍ່ລູກແພດ ເຈົ້າຮູ້ບໍ່? ແມ່ນ. ພໍ່ລູກແພດຢາກປູກຢາງບໍ່? ຢາກປູກຢູ່ ຂ້ອຍກໍໄດ້ ຊິໄດ້ຈັບນຳບ່າວບອດກ່ອນຈັກ ເອີ ສະພີ່ນ້ອງມາຮອດເຮືອນອ້າຍເທີດ ວ່າງເພິ່ນກາງມອງເຮັດຫຍັງອັນນີ້ ຮະ ເພິ່ນກາງນັ້ນ ປູກຖົ່ວເພິ່ນນະ. ນີ້ລະພີ່ນ້ອງ ໂຢ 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 ເນາະ ມາບໍ່? ແມ່ນ. ມາຮອດເຮືອນປ້າວອນປ້າແຕວແລ້ວ. ເອົ້າ ເອົາທີມງານເຮົາມາພີ້. ເອົາແລ້ວບາດນີ້ ເອົາ ສຳບາຍດີ ສຳບາຍດີ. ແຕ່ວ່າບໍ່ມາ. ນັ້ນນະ ເວົ້າວ່າບໍ່ມາ ມີແຕ່ວ່າບໍ່ມາ. ໃສ່ຮ້າຍກັນບໍ່ດຽວນີ້? ບໍ່ຈ້ອຍຊິຢາກມານຳຫວາ? ບໍ່ໄດ້ຢາກໃຫ້ກັນມາບໍ່ນີ້? ນີ້ເປັນແນວໃດແນວນີ້ນະ? ນັ້ນເດ້. ໃຜບໍ່ຢາກໃຫ້ບໍ່ຈ້ອຍມານະ? ບໍ່ບອດບໍ່? ບໍ່ບອດ ບໍ່ແລ້ວ ເປັນແນວໃດ? ວ່າໃຫ້ບໍ່ຈ້ອຍຮ້າຍແລ້ວບໍ່ດຽວນີ້ນະ? ບໍ່ໄດ້ຫຍັງເນາະ ແມ່ນດີເນາະ ບໍ່ຈ້ອຍເນາະ. ຂ້ອຍໂທໄປຫາວ່າບໍ່ມາດອກວ່າ ໄປຫາ. ເອົາ ເວົ້າອີ່ຫຼີ ບໍ່ຈ້ອຍເປັນແນວໃດຄືໂຜພີ້ ບໍ່ຈ້ອຍ? ເອົ້າ ເປັນແນວໃດ? ມາ ຕັ້ງບໍ່ໄດ້ຢາກໃຫ້ກັນມາບໍ່? ອັນນີ້ ບໍ່ແລ້ວ. ຟັງເບິ່ງເດີ ເຈົ້າຟັງຢູ່ ເປັນແນວໃດຈັ່ງໂຜພີ້ວ່າຊັ້ນ. ເອີ ຈັກບໍ່ໄດ້ຢາກໃຫ້ ມາເຊື່ອມາໃສ? ເພິ່ນບໍ່ໄດ້ຮ້າຍເຈົ້າແມ່ນງ່າຍບໍ່ຫະ? ໂຢ ເພິ່ນກໍ ເຊື່ອມາໃສແລ້ວ ຮ້າຍຢູ່ຫັ້ນແລ້ວ. ເຈົ້າເລີຍໄຖ່ໂທດດ້ວຍການພາໄປໄຖ່ເທີດບໍ່? ແມ່ນ ມາຈັ່ງໃດລອຍມາກ່ອນເພິ່ນວ່າ ບໍ່ຊວນເພິ່ນ. ບໍ່ໃຫ້ເພິ່ນມາ ແນວໃດກໍໃຫ້ເພິ່ນມາກ່ອນບໍ່? ໃຫ້ເພິ່ນມາກ່ອນ ບອກເພິ່ນຢູ່ ຫາກ ຂີ້ພໍຢູ່ເນາະ ຂີ້ທາງໜ້ານະ ຮ້າຍອີກເນາະ. ເພິ່ນຮ້າຍບໍ່? ເຈົ້າຮ້າຍບໍ່ຈານ? ບໍ່ ມັນອູດເສື້ອລາວ ເມືອນີ້ໄດ້ຕົບເລີຍລາວ. ຂີ້ຄວາຍເດ້. ມາທາງລັດບໍ່? ທາງນີ້ ມາແລ້ວມັນອູດເດ້ ຄວັນມານີ້ບໍ່? ເອີ ເພິ່ນຮ້າຍອີກເນາະ. ເພິ່ນ ມັນອູດມາແຕ່ແກ້ງແຮດພຸ້ນຕິ. ອູດມາແຕ່ແກ້ງແຮດ. ເຈົ້າກໍຢ່າເຮັດກັບລາວຫຼາຍເນາະ. ແມ່ນ ເຫັນວ່າລາວນ້ອຍກໍໄດ້. ຄັນເຮົາຂ້ອຍບໍ່ແພ້ລົດຮຸນໄດເຂົາເນາະ. ຄຳວ່າໃຫ້ລາວຂີ່ກ່ອນນະ ປານນີ້ບັດຊິຍັງບໍ່ຮອດພີ້. ຍັງ ຍັງ ລາວພາຊ້າເດ້. ເຫັນບໍ່ໄອ້ເທີດນະ ເອົາສະຫຼຸບແລ້ວນະ. ໜຶ້ງເຂົ້າ ໜຶ້ງເຂົ້າ ລາວຊິແກງໜໍ່ໄມ້. ແກງໜໍ່ໄມ້ບໍ່ອັນນະ? ແກງໜໍ່ໄມ້ຖ້າສາວຍຸ້ຍ ສອງໝໍ້ ໂອ້ໂຫ ເນາະ. ເອີ ຖ້າສາວຍຸ້ຍ ແກງໜໍ່ໄມ້. ເວົ້າໄປທົ່ວ. ອັນນີ້ກໍຖາມລາວຢູ່ ລາວເວົ້າ. ເອີ ລາວເວົ້າກີ້ນີ້. ເອົາຕົວໜຶ່ງຕົ້ມ ເອີ ໄດ້ຫຸງເຂົ້າຕົວນັ້ນ. ແມ່ນບໍ່ ບໍ່ຈ້ອຍ? ນັ້ນຫຸງເຂົ້າ. ຈັ່ງໃດເຈົ້າຊິກິນເຂົ້າແລງນຳລາວບໍ່? ຄືມາຄືລາວຫຸງເຂົ້າ. ບໍ່ແລ້ວ ລາວກໍຫຸງໄວ້ກິນ. ເຈົ້າກໍມາຖ່າຍຄລິບ ຖ່າຍແລ້ວແຫຼະເນາະ. ໄປກໍເມືອຊະໄປ. ເມືອໂລດໄດ ຫາກະຖ່າຍນີ້ເນາະ. ຖ່າຍຄລິບຍັງບໍ່ໄດ້ຈົບ ນີ້ໃຫ້ເມືອລະ. ບໍ່ຈ້ອຍ ເຄຍດູ. ແຕ່ພໍແຜນໄລ່ກັນເມືອລີຕິ. ຊວນເມືອໄດ້ ຂ້ອຍບໍ່ໄດ້ໄລ່ເດ້. ເບິ່ງເສື້ອບໍ່ຈ້ອຍນີ້. ຂ້ອຍຢ້ານບໍ່ວ່າອັນ ໃຜໃຈດີຊື້ລົດ ຄືຢູ່ດົນແທ້ວ່າຊັ້ນນະ. ຊື້ລົດວີໂກ້ໃຫ້ຂ້ອຍແດ່. ແຕ່ເທີບຍັງບໍ່ໄດ້ ຢາກໄດ້ລົດວີໂກ້ເດ້. ເອົາໄປກ່ອນບໍ່ຈ້ອຍ. ຂ້ອຍເວົ້າເພິ່ນບໍ່ຈ້ອຍແບບໃດກີ້ນີ້ນະ? ນິນທາລາວບໍ່? ນິນທາບໍ່ຈ້ອຍ. ຂ້ອຍນິນທາບໍ່ຈ້ອຍກີ້ນີ້. ໜັກ ເວົ້າໜັກຢູ່ໄດ໋ ເວົ້າບໍ່ຈ້ອຍນະ. ບໍ່ຈ້ອຍເດ້. ເຈົ້ານຳເບິ່ງຄລິບເດີ. ເບິ່ງໃນຄລິບ. ຄັນເຈົ້າຢາກຮູ້ຄວາມລັບນະເນາະ. ເວົ້າກ່ອນນິນທາເຈົ້າ. ໃຜບໍ່ໝົດນີ້. ແມ່ນແລ້ວ. ຕັ້ງເວົ້າກັນອີ່ຫຼີ ເນາະ ບໍ່ຈ້ອຍ. ເຈົ້າກໍນຳເບິ່ງຄລິບນີ້ແຫຼະເນາະ. ນຳແລ້ວມັນບໍ່ມີສັນຍານນີ້. ຊີ້ບໍ່ບອດດູບໍ່ຈ້ອຍ. ນີ້ ເອີ. ບໍ່ຈ້ອຍເດືອດໃສ່ບໍ່ບອດ ຊີ້ກັນ ຊີ້ກັນ ເອົາ ຊີ້ກັນ. ຊົກມວຍ ມາທາງນີ້ກ່ອນ ມາ ຂ້ອຍຖ່າຍຮູບມາ. ຊົກມວຍກັນເນາະຢູ່. ໂອ້ ເຕີ ແບບເອົາຕູ້ກ້ອນຕອນນັ້ນບໍ່? ນີ້ແຫຼະພີ່ນ້ອງເອີຍ. ແລ້ວເນາະ ເຈົ້າເດືອດອີ່ຫຼີ ເດືອດໃສ່ກັນອີ່ຫຼີ. ບໍ່ຈ້ອຍເດືອດວ່າພໍ່ແຜ່ນນິນທາເຈົ້າບໍ່? ໃຫ້ນິນທາກັນ ເອົາ ສະຫຼຸບແລ້ວຢ່ານິນທາກັນເດີ. ບໍ່ບອດ. ນິນທາໄປໄດ້ນັ້ນ. ເຂົາເບິ່ງໃນຄລິບແລ້ວ. ນີ້ຢູ່ໃນຄລິບ ບັນທຶກຢູ່ໃນຄລິບ. ບໍ່ເລົ່າ ບໍ່ເລົ່າເນາະ ພໍ່ແຜ່ນຕ້ອງເບິ່ງໃນຄລິບ. ຖ້າຢາກຮູ້ວ່າບໍ່ວັດນິນທາຫຍັງນະ ເຂົ້າໄປເບິ່ງໃນຄລິບ. ບໍ່ຈ້ອຍອົດບໍ່ໄດ້ແລ້ວຊິເຂົ້າ. ເລື່ອງບໍ່ຈ້ອຍນີ້ແຫຼະ. ນີ້ຄືວ່າມີຈ້ອຍໆ ຈ້ອຍໆແຫຼະເນາະ. ດີໃຈນຳ ດີໃຈນຳ. ເວົ້າລີນີ້ກໍ ນິນທາກັນ ຍັງວ່າໃຄແນ່ວ່າຊັ້ນ ກໍບໍ່ຈ້ອຍນີ້ນະ. ໃຫ້ເຈົ້າສອງຄົນລວມຫົວກັນບໍ່ນີ້? ເຂົ້າໄປຟັງໃນຄລິບ. ແຕ່ເຮົາຄືກັນແຫຼະ ແຕ່ເຮົາກໍນິນທາຄືກັນເນາະ. ໃນຄລິບນີ້ ນິນທາໃຜ ນະ? ນິນທາແຕ່ເຈົ້າສອງຄົນ. ນິນຫຍັງຫັ້ນນະ? ຫຍັງຫັ້ນນະ? ໄປເບິ່ງໃນຄລິບ. ເຈົ້າເບິ່ງໃນຄລິບ. ອັນນີ້ ມື້ນີ້ຖ້າເພິ່ນເຂົ້າມານະ ບ່າວຈ້ອຍ ຊື້ສະປອນເຊີມານະ. ເອີ ຕ້ອງໃຫ້ ອ້າງພ້ອມ ເນາະ. ວ່າດອກ ຮຽບຮ້ອຍໄປແມ່. ເອີ ບໍ່ໄດ້ນີ້ນະ. ຈົນຊັ້ນແຈ້ງໆນີ້ນະ. ບໍ່ໄດ້ຊ່າງຕໍ່ ຊື້ມາກິນເຊົ້າເພິ່ນວ່າບໍ່ຊ່າງຕໍ່. ບໍ່ໄດ້. ເອົາ ບ່າວຈ້ອຍ ເຈົ້າຊິວ່າແນວໃດ ຊື້ແລ້ວຈົ່ງກ່ອງໄວ້ໃຫ້. ເອີ ຕັ້ງເຮັດໃສ່ກັນນີ້. ເອົາກ່ອງໄວ້ອ້າງບໍ່? ຂ້ອຍຊິອະທິບາຍເລື່ອງນີ້ຊະ ບໍ່ໃຫ້ຄຽດໃຫ້ຮ້າຍ ຂ້ອຍຊື້ມາຕ້ອນຊ່າງເພິ່ນ ເພາະວ່າເພິ່ນເຮັດເຮືອນຫຼັງນີ້. ພໍ່ແມ່ຄືໄດ້ກິນສອງປອງຜູ້ດຽວຊະ. ເອີ ສອງປອງ. ພໍ່ແພດເວົ້ານະ. ຊື້ກິນຢູ່ຮ້ານຫວຽດລະ ອ້າຍນີ້ພັດ. ບໍ່ແລ້ວ ນີ້ປອງໜຶ່ງ ໄປພຸ້ນປອງໜຶ່ງ. ໃຜຊື້ໃຫ້ນະ? ບໍ່ວະ. ຕັ້ງບໍ່ໄດ້ຢາກໃຫ້ກິນເລີຍເນາະ ເຮົາພາກັນມາບໍ່ໄດ້ຍອມ. ເວົ້າໃຫ້ບ່າວຈ້ອຍຄຽດຂ້ອຍນະ ພໍ່ລູກແພດນະ. ເຈົ້າກໍຄຽດນະ ບ່າວຈ້ອຍ. ແລ້ວບ່າວຈ້ອຍ. ເອົາ ພີ່ນ້ອງ FC ເອີຍ ໃຫ້ພິຈາລະນາເອົາເລື່ອງນີ້ ພໍ່ລູກແພດໃສ່ຮ້າຍແລ້ວຕອນນີ້. ໃຫ້ຄິດວ່າບ່າວວຽງຈົນບໍ່ປາກ ຍັງວ່າບ່າວຈ້ອຍຄຽດ. ບໍ່ປາກແລ້ວ. ແລ້ວບ່າວຈ້ອຍໄປນຳໃຜກໍໄປນຳເບົາລີກໍໃຫ້ລາວຂີ່ນຳຫຼັງໝູ່. ແມ່ນ ຂ້ອຍຂີ່ຟ້າວຢ້ານລົດຮຸນໄດ. ປ້າ ແຕ່ເຮືອນແໜ້ນແທ້ນີ້. ໃກ້ແລ້ວ ໃກ້ຊິແລ້ວແລ້ວ ເນາະ. ເອົ້າ ລົດຮຸນໄດມາແຕ່ໃສຫັ້ນນະ? ບໍ່ແມ່ນເນາະ. ຢູ່ໃສເພິ່ນ? ຢູ່ພຸ້ນ. ຂີ່ຊື່ໄປໂລດຕາມທາງ ບອກເພິ່ນນະ. ໄປຂ້າງເຮືອນແລ້ວຂີ່ຊື່ຕາມທາງໄປ ແມ່ນແທ້ໆໂລດ. ແມ່ນແທ້ໆໂລດ. ເຮັດຫຍັງນະ? ຊື່ໄປຈົນສຸດແລ້ວ ລ້ຽວຊ້າຍແລ້ວຊື່ລົງໄປໜ້ອຍໜຶ່ງກໍແມ່ນ. ລາວກຳລັງ ເພິ່ນດຸດບຸກເບີກຢູ່ ອົບເຕົາດຽວນີ້. ລາວລະເລີຍເອົາໄມ້ຫັ້ນມາເຮັດເຕົາຖ່ານ. ແມ່ນ ທີ່ວ່າໄມ້ທີ່ວ່າເພິ່ນບໍ່ແພງແລ້ວ ຢ້ານເພິ່ນຈູດຖິ້ມ. ເອົາ ຄລິບນີ້ກໍໄດ້ ມັນຍືດຍາວພໍສົມຄວນແລ້ວ. ຂ້ອຍຊິໄດ້ຈົບຄລິບເດີບ່າວຈ້ອຍ ເດີ. ຮະ ບ່າວຈ້ອຍເປັນແນວໃດຈັ່ງບໍ່ຊວນກັນຖ່າຍຄລິບນະ? ແດງ ລາວກະໄມ້ຈັກ ຮະ? ດຽວມື້ໜ້າ ເປັນໃດຄືບໍ່ຊວນກັນ? ຊວນໃຫ້ໃດ ຊວນວ່າໄປເທປູນວ່າ. ອ້າວ ເທປູນແລ້ວຄືບໍ່ຖ້າກັນ ບອກໃຫ້ຖ້ານະ. ຖ້າ ສອງສາມ ມື້ໜ້າຈະໄປ. ຄືບໍ່ແລ່ນພຸ້ນຊະ. ໂຍ ເດີນໝູ່ມາກ່ອນເນາະ. ມື້ນີ້ວັນຫຍັງເນາະ? ຖ້າ ມາບ່າຍ 2 ເນາະ. ວັນຈັນ ມື້ນີ້ ບ່າຍ 2 ຍັງບໍ່ໄດ້ເຫັນ ມາ ໜ້າຈະເປັນວັນ ບໍ່ ຂ້ອຍແລ່ນມາເບິ່ງງານທາງນີ້ກ່ອນ ເບິ່ງງານຊ່າງຕໍ່ໃຫ້ທາງເອື້ອຍຈູລີເບິ່ງ. ໄປເບິ່ງກ່ອນເນາະ ເຮືອນຊານນີ້ເດ້. ແຈ້ງ FC ອີກທີໜຶ່ງ. ແມ່ນ. ປ້າແຕວເຊົາຫຍັງຫັ້ນນະ? ເຊົາເລື່ອງແກງໜໍ່ໄມ້. ນີ້ຄືບໍ່ເອົາຢາກອອກແນວນີ້ນະ. ກະຊິໄດ້ຢູ່ຊ່ອຍວຽກເພິ່ນນະ ປຸກຕູບປຸກຫຍັງຫັ້ນແຫຼະ ບ່າວຈ້ອຍເອີຍ. ປຸກຕູບຊ່ອຍໃຜເລົ່າ? ຊ່ອຍເຫຼືອໃຜ? ຊ່ອຍເຫຼືອໃຜແນວນີ້ນະ? ປຸກຕູບຢູ່ງານບຸນງານຫຍັງຫັ້ນນະ. ບ່າວຈ້ອຍ ອັນ ຊິຮູ້ເນາະພີ່ນ້ອງ ຂີ້ດິນແດງຕິດແລ້ວ ເພິ່ນບອກໃຫ້ FC ຊື້ລີໂວໃຫ້ເພິ່ນບໍ່? ໂພດອີ່ຫຼີບ່າວຈ້ອຍເນາະ. ເອົາໄປທົ່ວບ່າວຈ້ອຍ ໄປທົ່ວ. ເອົາກະແຈ ບໍ່ຮອດເຊົ້າແລ້ວບໍ່ໄດ້ອີ່ຫຼີບໍ່? ເອົາກະແຈໄປໃຫ້ເພິ່ນຂັດໄປ. ເອົາ ບ່າວຈ້ອຍ ລີໂວທີ່ວ່າເຈົ້າຈະໄດ້ນະ ເອົາ ບໍ່ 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 ຂັດຊິດອກ ຂັດໃຫ້ມັນຄືດູ ຂອງເພິ່ນ ຂັດເບິ່ງດູ ຄືຢູ່ບໍ່ນີ້ນະ? ເອົາ ສີມັນຖະຫຼອກ ເຮັດແນວໃດຊິເປັນໂທດ? ໃຫ້ຂັດເບິ່ງຊື່ ໆ ມັນບໍ່ຄື.